ອັນນີ້ຖືວ່າຕົວຈິງສຽງຈິງເນາະພີ່ນ້ອງເນາະ. ສະນັ້ນບັນດາລູກຫຼານເນາະ ຕ້ອງໄດ້ຮຽນໄວ້ ເພື່ອເປັນຜູ້ສືບທອດເນາະ. ອັນນີ້ກໍແມ່ນຄົນບ້ານປຸກແອກ ແຕ່ໄປຢູ່ໄຊຍະບູລີ ເພິ່ນເປັນທະຫານເນາະ. ເມື່ອບຸນບ້ານຂອງພວກເຮົາເກີດຂຶ້ນ ເພິ່ນກໍຕ້ອງໄດ້ມາສະແດງໃຫ້ບັນດາພໍ່ແມ່ພີ່ນ້ອງໄດ້ຮັບຊົມເນາະ. ສະນັ້ນຜູ້ໃດຈະເປັນຜູ້ສືບທອດເນາະ ກໍຕ້ອງໄດ້ຮຽນຮູ້ເນາະ. ຄັນວ່າບຸກຄົນຜູ້ກ່ຽວບໍ່ມາ ເຮົາກໍຈະບໍ່ໄດ້ຮັບຊົມເນາະ. ສະນັ້ນລູກຫຼານຕ້ອງໄດ້ຮຽນໄວ້ ເພື່ອເປັນຜູ້ສືບທອດຮັກສາມູນເຊື້ອຮີດຄອງປະເພນີຂອງເຜົ່າມົ້ງຂອງພວກເຮົາເນາະ. ຖ້າວ່າບໍ່ຮຽນມັນກໍບໍ່ເປັນທຸກສິ່ງທຸກຢ່າງຫັ້ນນະ. ໃຫ້ລູກໃຫ້ຫຼານຕັ້ງໃຈເບິ່ງວ່າເຮົາຄວນຮຽນຫຼືບໍ່. ຈຸກບໍ່ແອບ ມັນກໍຍາກໆ ແລ້ວພີ່ນ້ອງເນາະ. ຖ້າວ່າຜູ້ໃດຢາກມີຂອງຂວັນລາງວັນມອບໃຫ້ເນາະ ເວລາສຸດທ້າຍແລ້ວເນາະ ພີ່ນ້ອງເດີ ກຽມໄວ້. ຕົບມືສົມໃຈເດີພີ່ນ້ອງເນາະ. ນີ້ຮອງປະທານສານເຂດ 3 ເພິ່ນມອບໄປແລ້ວນີ້ເນາະ 50,000 ກີບນີ້. ຊົມເຊີຍ ຊົມເຊີຍເນາະ.